ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບເປີດພາບມາຢູ່ທີ່ບ້ານນ້ອງຫວານໃຈພີ່ນ້ອງເນາະ ມາຫານ້ອງຫວານໃຈ ແລ້ວກະມາເບິ່ງເຮືອນຊານນ້ອງຫວານໃຈພີ່ນ້ອງເນາະ. ມາກັບບ່າວຕູນຄືເກົ່າ ນ້ອງບອງກະບໍ່ໄດ້ມາພີ່ນ້ອງເອີຍ ບໍ່ຢາກລົບກວນນ້ອງຫັ້ນແຫຼະ ຢາກໃຫ້ນ້ອງເພິ່ນພັກຜ່ອນເຮັດວຽກຢູ່ເຮືອນກ່ອນພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າຄືເດີມພີ່ນ້ອງເນາະ. ໄປເບິ່ງໄດ້ພີ່ນ້ອງ ເຮືອນຊານບ້ານຊ່ອງ. ສະບາຍດີເດີບ່າວຕູນເດີ. ສະບາຍດີເດີ. ສະບາຍດີເດີນ້ອງນ້ຳຫວານເດີ. ມ້າງເບິດເລີຍພີ່ນ້ອງເອີຍ ທາງນັ້ນ ເພິ່ນມ້າງແລ້ວ ທາງນັ້ນກຳລັງກິນເຂົ້າ. ມາທາງນີ້ກ່ອນ. ອັນນີ້ກໍເອົາມາແລ້ວເດ້ນີ້. ນີ້ ນັບຢູ່ບໍ່ນີ້ນ້ອງ? ນັບແລ້ວ. ຄົບບໍ່? ຄົບ. ເພາະວ່າເອົາຂຶ້ນໄປໃສ່ກ່ອນ. ໃສ່ກ່ອນເລີຍບໍ່? ບໍ່ຟ້າວໃສ່ກໍໄດ້ ເຮົາໃສ່ແພກາງນອນກ່ອນກໍໄດ້. ແບບນີ້ ອ້າຍເຄນນີ້ຢາກໄດ້. ລາວວ່າໃຫ້ຕັ້ງ ແມ່ນ ແບບນີ້ແຫຼະ ແລ້ວກໍຕ້ອງ ແມ່ນ ຕົວເທິງຕົວໃດບໍ່ພໍກໍຕິດໃສ່ແປັບໆ. ຢູ່ນີ້ມີໂປ່ງອຽມໜຶ່ງນະ ນີ້ໜຶ່ງ ໂປ່ງອຽມໜຶ່ງລະ ສອງ ສາມ ແລ້ວກະສີ່ເບິ່ງນັ້ນ ຫ້າເບິ່ງນັ້ນ ຫົກ ຢູ່ເຮືອນຄົວຫັ້ນ. ແລ້ວກະເຮືອນຄົວ ເຮົາຊິຕັນເລີຍບໍ່ ຫຼືວ່າຈັ່ງໃດ? ຄິດວ່າເດີ ເລື່ອງໂປ່ງອຽມນີ້ຄິດວ່າໃສ່ແຕ່ຫ້າພໍ ເພາະວ່າມັນຫ້າລັອກເດ້ນີ້ ໜຶ່ງ ສອງ ສາມ ແລ້ວກະສີ່ ແລ້ວກະຫ້າ. ຢູ່ເຮືອນຄົວບໍ່ໃສ່ກໍໄດ້ໂປ່ງອຽມ. ເຮັດຄືນ້ອງສາລີບໍ່? ຕາໜ່າງ ໃສ່ຕາໜ່າງເອົາ ໃສ່ແຕ່ຫ້າພໍ. ມ້າງເລີຍວານນີ້ ຜູ້ໃດແນມມ້າງວານນີ້? ວານນີ້ບໍ່? ໂດຍ ມີຄົນມາຊ່ອຍບໍ່? ພວກອັນນັ້ນ ເຈົ້າ ແລະມື້ນີ້ ມື້ນີ້ໃຫ້ມ້າງອີກໄດ໋ນີ້ ມ້າງເລີຍ ມ້າງເລີຍ ດຽວນີ້ມ້າງເບິດເລີຍ ໃສ່ຕົວໃໝ່ເລີຍ. ບໍ່ພໍກະ ຖ້າມັນແຕກກະ ຈັກຊິວ່າ ມັນຕ້ອງແຕກເດ້ເວລາມ້າງ. ໂດຍ ແລ້ວກະກ່ອນຂຶ້ນໄປເທິງ ໄປເບິ່ງຢູ່ເທິງ ລອງໄປເບິ່ງໂຕເຮືອນຄົວຫັ້ນກ່ອນ ເພິ່ນເຮັດແນວໃດ. ໂອ້ ໄດ້ແລ້ວບໍ່ນີ້? ຫຶ? ໄດ້ແລ້ວບໍ່ນີ້? ເຂົາແປງແລ້ວບໍ່ນີ້? ກິກ ກິກແລ້ວບໍ່? ຍັງເດ້. ບໍ່ມີກິກບໍ່? ນີ້ມ້າງລຽບຮ້ອຍພີ່ນ້ອງ ພຸ້ນ ໃສ່ ໄມ້ພຸ້ນຢູ່ເທິງປະຕູ ຍັງໃຊ້ໄດ້ບໍ່ໄມ້? ແບບໃດ? ເພິ່ນ ໃຊ້ບໍ່ໄດ້ແລ້ວ ນີ້ ມັນຊິໃຊ້ບໍ່ໄດ້ ໃຊ້ໄດ້ຢູ່. ເຮົາເຈາະຕໍ່ກັນນີ້. ຊິປະມານເອົາກ່ອນເລີຍໄມ້ນະ ຖ້າຊິເອົາ ບໍ່ ສັ່ງເພີ່ມ ນະ ດຽວຂຶ້ນໄປເບິ່ງຢູ່ເທິງອີກວ່າສ່ຳໃດໄປ. ໂດຍ ໄປ. ເງິນເຮຍບໍ່ຕູນ? ຮະ? ເງິນຊິຕົກຖົງສົ່ງເລີຍ. ໃສ? ໃບ 5000. ໂອ້ ອາຍເດ້. ໂອ້ ສະບາຍດີເດີ. ເພິ່ນເຮັດແຫຼະ. ຄົນໃດພໍ່ນ້ອງຫວານ? ໃສພໍ່ນ້ອງຫວານ? ໃສພໍ່ເຈົ້ານ້ອງ? ອໍ ອັນນີ້ນ້ອງນັ້ນພໍ່. ສະບາຍດີເດີພໍ່ເດີ. ສະບາຍດີ. ໂອ້ ເຮັດແຫຼະນີ້. ແຕ່ວ່າທາງໃນນີ້ໄດ້ບໍ່? ຫືມ? ໄດ້ບໍ່ແບບນີ້ທາງໃນ? ຊື່ໆ ຢາກນອນຫັ້ນ ລົມເປົ່າ. ໂອ້ຍ ກະເຮັດຕາມເພິ່ນຕ້ອງການຫັ້ນແຫຼ້ວ. ເນາະ ກະຊິນີ້ ປ້າ ໂຄດເລີຍ ກະໂຄດນີ້ຫຍັງ ເອົາຕະປູກຸບມາໃສ່ກະຊິດີ. ແມ່ນແຕ່ວ່າຈັ່ງຊີ້ແມ່ ມື້ນີ້ນີ້ພວກລູກວ່າຊິຖາມວ່າຖືກໃຈບໍ່? ຢືນໆ ກໍໄດ້. ອ່ະ ນັ່ງລົງ ນັ່ງລົງ ອ່ະ ນີ້ມານັ່ງສານນີ້ມາ. ໂດຍ ໂດຍ ບໍ່ໄດ້ປົດເກີບ. ປົດມັນຊິເປັນຫຍັງ ນັ່ງລົງມາ. ໂອ້ ຮູ້ສຶກວ່າໂລ່ງເລີຍ ບັດອັນນີ້ກໍ ບໍ່ທັນໄດ້ແອບດອກ ຫັນແຕ່ອີງຊື່ໆ ວ່າລົມເປົ່າ ແບບວ່າເຮົາບັງຊື່ໆນະ. ຫຍັບເດ້ ນ້ອງຫວານໃຈ ຫຍັບເດ້ ບໍ່ເຫັນ ນີ້ກໍໄດ້. ໂດຍ ໂດຍ. ຊິຖາມຄວາມຕ້ອງການຂອງແມ່ ແລ້ວກໍຂອງນ້ອງຫວານໃຈກ່ອນວ່າ ເຮືອນຢາກໄດ້ແບບໃດ ຫ້ອງປະມານຈັກຫ້ອງ? ຈັກຫ້ອງ? ຢາກໄດ້ຫ້ອງຈັກຫ້ອງ? ສອງຫ້ອງເນາະ. ສອງເນາະ. ຄັນສອງນີ້ໂອເຄ ຄັນສອງຫ້ອງນີ້ກໍຕົງກັບເຮົາຄິດໄລ່ເນາະ. ຄືໂຕນີ້ເຮົາຈະເຮັດນອກຊານເອົາ ໂຕນີ້ນອກຊານ ມ້າງອອກເລີຍ ແລ້ວກໍກັນມານີ້ ແລ້ວກໍປະຕູນີ້ຈະຫຍັບມານີ້ໜ້ອຍໜຶ່ງ ປະຕູທາງເຂົ້າ ເພາະວ່າຢູ່ຫັ້ນຫ້ອງໜຶ່ງ ອາດຈະຢູ່ນີ້ຫ້ອງໜຶ່ງ ຫັ້ນຫ້ອງໂຖງ ແລ້ວກໍທາງນັ້ນທາງເຂົ້າໄປເຮືອນຄົວ ແລ້ວກໍທຸກລັອກແບບນີ້ ເຮົາຈະໃສ່ໂປ່ງອຽມໃຫ້ ໜຶ່ງ ສອງ ເອີຍ ອັນນີ້ບໍ່ມີ ໜ້າຈະສີ່ເດ້ ສີ່ບານ. ໂຕນີ້ບໍ່ໃສ່ເດ້ ຄັນນອກຊານ ແມ່ນ ເພາະວ່າໂຕນີ້ບໍ່ໄດ້ໃສ່ ໂຕນີ້ບໍ່ໄດ້ໃສ່ ເບິ່ງເດີ ໜຶ່ງ ສອງ ເອີຍ ສອງ ສາມ ສີ່ ຄັນຊິໃສ່ຢູ່ເຮືອນຄົວກະວົງໜຶ່ງໄດ້ຢູ່. ບໍ່ ຖ້າເຮົາຊານເອົາ ຄືນ້ອງສາລີນີ້ ຊິຊານອ້ອມເລີຍບໍ່? ບໍ່ ຊານແຕ່ນີ້ຫັ້ນ ມາໃຫ້ມັນ ບໍ່ໃຫ້ມັນມືດ. ໂດຍ. ກະປະຢັດງົບແດ່ຈັກໜ່ອຍ. ໂດຍ. ດີຄືກັນ ແລ້ວກະວົງປະຕູເປັນສາມ ບາດນີ້ ເພາະວ່າປະຕູເຂົ້າໜຶ່ງ ປະຕູຫ້ອງນອນສອງ ແລະປະຕູນີ້ ໂຕນີ້ເອົາໂຕເກົ່າກໍໄດ້ ເອົາໂຕເກົ່າເລີຍ ໂຕເກົ່າກໍໄດ້. ຫຼືບໍ່ກໍເຮັດລວມເລີຍກໍໄດ້. ໂດຍ. ຫຼືວ່າເຮັດລວມເລີຍກໍໄດ້ ໂຕນັ້ນນະ ມ້າງອອກ ມາແຕ່ກັນໝໍ້ນີ້ ປຶບ ມານີ້ ປຶບ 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 ແລ້ວກໍນີ້ ເຮົາຈະແອ້ມຂຶ້ນເທິງເລີຍ ຮອດພຸ້ນເລີຍ ປຶບ ກັນເດັກນ້ອຍເດ້ ເດັກນ້ອຍຂຶ້ນໄປລັກເງິນ. ໂອເຄ ເວົ້າຕາມນັ້ນ ຫຼືວ່າຈັ່ງໃດ ຫຼືວ່າລູກເວົ້າແບບວ່າບໍ່ໂອເຄກໍສາມາດເວົ້າໄດ້ເດ້. ແມ່ນ ຕອນນີ້ຍັງເວົ້າໄດ້ເດ້ ບັດເຮັດແລ້ວກໍເວົ້າບໍ່ໄດ້ບັດ. ແມ່ນ ຖາມນ້ຳຫວານເບິ່ງແນວນັ້ນບໍ່ ແນວໃດ ຈະໄດ້ເປັນເຮັດເພດານບໍ່? ຫຼືວ່າຢາກເຮັດເປັນເພດານ ເວລາມ້າງໂຕນີ້ບໍ່ໃຫ້ມັນແຕກ ຖ້າໄມ້ເຮົາຍັງກໍສາມາດເຮັດເພດານໄດ້ແມ່ນບໍ່? ໂດຍ. ໂຕນີ້ບໍ່ໃຫ້ມັນແຕກ ເພາະວ່າຈັ່ງໃດກໍໂຕນີ້ເຮົາຕ້ອງໄດ້ມ້າງອອກຢູ່ແລ້ວນະ ໂຕນີ້ໃສ່ໂຕໃໝ່ເລີຍ ເພາະວ່າເຮົາຢາກໃສ່ວົງກົບປະຕູນະ. ແມ່ນ ຕ້ອງໄດ້ມ້າງອອກຢູ່ແລ້ວ ໃສ່ວົງກົບປະຕູ. ໂຕນີ້ຍັງເຮັດເພດານໄດ້ຢູ່ ນີ້ນະ ເວລາຫາເພິ່ນມາມ້າງກໍບໍ່ໃຫ້ ພະຍາຍາມບໍ່ໃຫ້ມັນແຕກຫຼາຍນະ ພະຍາຍາມລະມັດລະວັງມັນແຕກ ກໍພໍໄດ້ໃສ່ເພດານປຶບ ໃຫ້ມັນເຢັນ. ແຕ່ຜ້າເດ້ ນັ່ງແນມເບິ່ງ ບໍ່ເຂົ້າໃຈເພດານ. ນັ້ນແຫຼະເພດານ ແລ້ວກໍຖ້າງົບເຮົາພໍ ແນ່ນອນລະ ໂຕເຮືອນຄົວນີ້ອາດຈະໃສ່ສັງກະສີໃໝ່ ບ່ອນໃດທີ່ມັນຮົ່ວ. ແມ່ນ. ຢູ່ເຮືອນຫຼັງໃຫຍ່ໃນບ່ອນໃດມັນຮົ່ວ ມັນປຽກ ທີ່ມັນປຽກຕອນຝົນຕົກ ຈື່ບໍ່? ນີ້ແຫຼະ ໜ້າຈະເປັນໂຕນີ້ແຫຼະ. ແມ່ຢາກເວົ້ານຳພວກລູກຫັ້ນ ເຮືອນຄົວຫັ້ນ ພໍ່ເພິ່ນວ່າຢາກອັນໃດມາ ໄດ້ ຂໍນຳພວກລູກມ້າງໝົດເລີຍ ເຮືອນຄົວ ມ້າງໝົດເລີຍ ໝົດແລ້ວ. ສັງກະສີນີ້ມັນຄຸບໍ່? ແມ່ນ ເບິ່ງຫັ້ນ ໂຕປານລົມ ໄມ້ຫັ້ນກໍໝົດ ເບິ່ງມັນຄືພໍ່ເພິ່ນ ພໍ່ຈະເອົາຄຽງໄປເຕັ້ງຢູ່ເທິງ ໄປເບິ່ງພວກລູກໄປເຊື່ອ ໝົດເລີຍ ຍັງວ່າຂໍນຳພວກລູກ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ໄມ້ຈັກໂຕ? ແບ່ງເລີຍ ຂໍນຳນັ້ນແຫຼະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ເຮືອນຄົວ 12 ໂຕ ສະເພາະເທິງ. ບໍ່ເປັນຕາເອົາ ສັງກະສີຍາມລົມເປົ່າ 12 ໂຕ ວົງວົງ ເພິ່ນເອົາຄຽງຂຶ້ນໄປເຕັ້ງຢູ່ເທິງ. ເອົາສ່ຳ 60 ໂຕ. ເອົາໄມ້ 60 ໂຕເລີຍ. ແມ່ນ ແຕ່ວ່າໄມ້ເພິ່ນນີ້ບໍ່ໄດ້ດອກ ໄມ້ນີ້ມອດເຈາະເບິດແລ້ວນີ້. ມອດໄມ້ ຈະປາປາມອດເຈາະ. ຄືໄມ້ໂຕນັ້ນເດ້ ໂອເຄບໍ່? ໄມ້ໂຕນັ້ນ. ໄມ້ນີ້ມັນກໍໄດ້ແລ້ວນີ້ ແຕ່ວ່າໂຕນີ້ຕ້ອງໄດ້ມ້າງແລ້ວຈັ່ງໃດ. ມ້າງແລ້ວກໍມາໃສ່ບ່ອນທີ່ ບ່ອນນີ້ ບ່ອນທີ່ມັນໄດ້. ເຮົາມາແທນບ່ອນນີ້. ແລ້ວກໍວິທີການແອ້ມ ມັນແອ້ມແບບນີ້ ແອ້ມແນວຕັ້ງ ບໍ່ໃຫ້ແອ້ມແນວນອນ. ອັນນີ້ຄືຄວາມຕ້ອງການຂອງຈຸດປະສົງຂອງຜູ້ໃຫຍ່ເພິ່ນ ເພິ່ນວ່າເພິ່ນຢາກໄດ້ແບບນັ້ນເດີ ແອ້ມແບບນັ້ນເດີ ເພິ່ນວ່າ. ແຕ່ຖ້າງົບມີ ຊິຢາກໄດ້ແປນ ແຕ່ກໍຢ່າແຫຼະ. ຈັກ ຊິຖາມນີ້ ຈັກປີແລ້ວນີ້ ໂຕນີ້? ສະເພາະເຮືອນນີ້ບໍ່? ບໍ່ ສະເພາະ ນີ້ ສະເພາະແຜ່ນລຽບ. ແປນກໍເຮີ 30 ປີນີ້ໄດ້ບໍ່? ແປດຫຼຽບ ເຮົາຄິດວ່າໄດ້ບໍ່? ແຕກແລ້ວເດ້. ບໍ່ ຕົວຢ່າງວ່າມັນບໍ່ຖືກນະ ວັດຖຸ ມັນກໍດົນຄືກັນ. ໄດ້ຢູ່ ເຮົາບໍ່ຢາກທົນໄມ້ແຜ່ນຫຼຽບ. ແຕ່ເຮົາກໍໄດ້ຊື້ເດ້ ຕ້ອງໄດ້ໃຊ້ຫັ້ນແຫຼະ. ແຕກໝົດຫັ້ນ ຍັງໜ້ອຍໜຶ່ງກໍແຕກ ໄກ່ບິນ ໄກ່ບໍ່ບິນຕົວນັ້ນ ໄກ່ບິນໃສ່ກໍແຕກ ໂພດ ເຂົາເວົ້າໄກ່ອັນນີ້ກໍໄດ້ ມີໄກ່ບິນກໍແຕກເລີຍ. 6 ປີໄດ້ 6 ປີແລ້ວ ໄດ້ໃຊ້ມາ ເຮືອນນີ້ນີ້ ເຮືອນນີ້ເຫິງແລ້ວ ມັນແຕ່ປ່ຽນໄປປ່ຽນມາ 20 ປີແລ້ວ ແຕ່ນາງຍັງບໍ່ທັນໄດ້ເກີດ. ເບິ່ງຊິລອງນັບປະມານເບິ່ງວ່າ 21 ປີ ຈັກໂຕໄມ້ ປະມານເອົາເດີ ນີ້ແບບປະມານເດີ ນີ້ເດີ ໜຶ່ງ ສອງ ສາມ ສີ່ ຫ້າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 16 ເອີຍ 16 24 30 36 ສ່ຳ 42 42 ພໍດີ 50 ປະມານ 60 ສະເພາະໄມ້ຢູ່ໂຕນີ້ນະ. ສ່ຳຕອກໃສ່ໄມ້ເຊື້ອລານະ ມັນເຈາະ ເຮົາຄິດວ່າທຳອິດມັນຫ່າງເນາະ ຄິດວ່າຄືຈັ່ງຊີ້ນີ້ ເພາະວ່າຄັນຫ່າງມັນຕີງຈະ ແມ່ນ 60 ສ່ຳ 60 ຫຼືວ່າ 70 ລວມກັບພຸ້ນ ຕົວເທິງພຸ້ນນະ ຕົວເທິງ 60 ຄືຈັ່ງຊີ້ ຕົວນີ້ໃຊ້ໄດ້ ເຮົາກໍໃຊ້ ຕົວໃດໃຊ້ໄດ້ ຕົວນັ້ນໃຊ້ ສົມມຸດວ່າ 80 ເນາະ ໄມ້ໃຊ້ງົບເທົ່າໃດ ເຮົາຊິລອງເບິ່ງ. ໂຕໜຶ່ງເທົ່າໃດແລ້ວກໍໄປແດກ 80 ພັນ 80 ບໍ່? 6 ລ້ານ 4 6 ລ້ານ 4 ເຮົາມີ ວາງຢາ 6 ລ້ານ ເອົາເທົ່າໃດ? 408 8 ລ້ານ. ພວກລູກລາວບໍ່ໄດ້ກິນເຂົ້າກິນນ້ຳ. ເອີ ກິນແລ້ວ ກິນແລ້ວບໍ່? ໂດຍ ເຮົາກິນແລ້ວ ແຕ່ວ່າຄັນຈຳເປັນແທ້ໆ ເຮົາກໍໃຊ້ໄມ້ເກົ່າເລີຍ ກັບໄມ້ເກົ່າເລີຍເນາະ. ເຮົາເອົາຈັ່ງຊີ້ ຕົວໃດໃຊ້ໄດ້ເຮົາໃສ່ ເພາະວ່າເຮົາຢາກຕໍ່ເຕີມສິ່ງທີ່ສຳຄັນຄືຈັ່ງຊີ້. ແມ່ນ. ເຮັດແນວໃດກໍໄດ້ໃຫ້ຈຸດນີ້ຜ່ານກ່ອນ ແລ້ວກໍຈຶ່ງວ່າກັນ. ແມ່ນ. ສັ່ງໄມ້ຕົວນີ້ໃຫ້ມັນໄດ້ກ່ອນນີ້ ແລ້ວຈຶ່ງວ່າກັນ. ແລ້ວກໍບານປະຕູວົງກົບນີ້ ຈັກໜ້ອຍໄປເອົາ. ທີ່ສຳຄັນຕອນນີ້ຄືໄມ້ ໄມ້ກ່ອນ ໃຫ້ແຕ່ປຶກສາອ້າຍແດງ ໄມ້ ແລ້ວກໍຈຶ່ງໄປເອົາບານກັບວົງກົບມາໃສ່. ແມ່ນ ແລ້ວກໍແອ້ມນຳຫຼັງ. ຄັນຢ້ານເງິນບໍ່ພໍກໍບານນຳຫຼັງກໍໄດ້. ດຽວເອົາວົງກົບມາກ່ອນເລີຍ ແລ້ວກັບໄມ້ ໃຫ້ເພິ່ນແອ້ມເລີຍ. ແລ້ວກໍໄປເອົາອ້າຍນ້ອຍນຳ. ແມ່ນ ກໍບໍ່ໄດ້ວ່າຈັ່ງຊັ້ນ ມື້ນີ້ກໍມາແຈ້ງ ກໍຄືມີຂ່າວດີ ຂ່າວດີຫຍັງ ຕອນແລກວ່າເຮົາວ່າໃຫ້ມ້າງແຕ່ນີ້ເດີ ທີ່ເຫັນນັ້ນແຫຼະ ມ້າງເອົາກະຈາດອອກ ແຕ່ມື້ນີ້ໃຫ້ມ້າງໝົດເລີຍ ນີ້ ແຕ່ບໍ່ແມ່ນມ້າງໃຫ້ມັນແຕກເດີ ກໍບໍ່ໃຫ້ມັນແຕກວ່າຊັ້ນຊະ ເພາະວ່າບາງເທື່ອວ່າຢາກໃສ່ເປັນເພດານເດ້ ບໍ່ໃຊ່ຢາກໃສ່ເດ້ ເພດານມັນຮ້ອນເນາະ. ແມ່ນ ໃສ່ເປັນເພດານ ແລ້ວກໍອັນນີ້ມ້າງອອກເລີຍນີ້ເດີ ເອົາໄວ້ເຮັດເປັນນອກຊານ ອັນນີ້ເຮັດນອກຊານ ແລ້ວກໍຈັດທຳເປັນຫ້ອງ ຢູ່ນີ້ຫ້ອງໜຶ່ງ ເບື້ອງໜ້າຫ້ອງໜຶ່ງ ອັນນີ້ເປັນຫ້ອງໂຖງ ນີ້ນອກຊານ ທາງເຂົ້າໄປເຮືອນກໍຈະຢູ່ນີ້ອັນໜຶ່ງ ຫຍັບມານີ້ ປະມານນັ້ນ. ເພາະວ່າຢາກເຮັດຫ້ອງເບື້ອງນັ້ນນະ. ແມ່ນ ເຮັດຫ້ອງເບື້ອງນັ້ນ ຢູ່ນັ້ນຫ້ອງໜຶ່ງ ຢູ່ນີ້ຫ້ອງໜຶ່ງ ອັນນີ້ເປັນຫ້ອງໂຖງ ແລ້ວກໍໄປ ເປັນຫ້ອງທາງເຂົ້າເຮືອນຄົວ ປະມານນັ້ນ. ທາງນີ້ກໍແອ້ມເດ້ພຸ້ນ. ບໍ່ ບໍ່ທັນແອ້ມ ອີງຊື່ໆ. ອີງຊື່ ອີງຊື່ບໍ່? ອີງຊື່ໆ ລົມ ລົມນະ. ອໍ ອົດກ່ອນເດີ. ອົດກ່ອນ ມື້ໜຶ່ງສອງມື້ສອງຄືນວ່າຊັ້ນຊະ ອົດກ່ອນ. ແຕ່ຖ້າມີຄົນເຮັດຫຼາຍກໍໜ້າຊິແລ້ວໄວ. ກໍຫຼາຍຢູ່ບໍ່ຄົນມາເຮັດຊ່ອຍ? ບໍ່ນະ ມີແຕ່ນ້ອງເພິ່ນ. ມີແຕ່ນ້ອງບໍ່? ໂອເຄ ກໍມີແຕ່ວ່າຫາເພິ່ນມາເຮັດຊ່ອຍເດີ. ແລ້ວກໍຊິເອົາອ້າຍນ້ອຍມານຳ. ເຮົາກໍຊິເອົາຄົນເຮົາມາຊ່ອຍຄົນໜຶ່ງ ບໍ່ແມ່ນຊ່າງດອກ. ແລ້ວກໍຊິຫາເພິ່ນມາຊ່ອຍ ມາເຮັດຊ່ອຍ ຈະໄດ້ເຮັດໄດ້ກໍເຮັດໄປນຳກັນນັ້ນແຫຼະ. ເນາະ. ມີແຕ່ໄປເບິ່ງຕົວນີ້ແຫຼະ ບ່າວຕູນນີ້ ຕົວນີ້ແນ່ໆ ນີ້ ສັງກະສີ ນີ້ແຕກເບິດແລ້ວ ສັງກະສີຕົວນັ້ນ ຊື້ໃໝ່ຊະ. ທາງເທິງກໍລຸໝົດ. ເບິ່ງຊິເບິ່ງຈັກແຜ່ນສັງກະສີຄັນຊື້. ນີ້ ຕົວນີ້ນີ້ຊື້ແລ້ວ ຕົວນີ້ໜຶ່ງແລ້ວ ບ່າວຕູນນັບໂລດ ນີ້ ຕົວນີ້ນີ້. ສອງ ໜຶ່ງ ສາມ ສີ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ. ໜຶ່ງ ສອງ ສາມ ສີ່ ຫ້າ ຫົກ. ຫົກ ຫົກ ຕົວນີ້ ຫົກ ເຈັດ ແປດ ເກົ້າ 18 ແຜ່ນ ລວມກັບຕົວນັ້ນເປັນ 20 20 ແຜ່ນ 20 ແຜ່ນນີ້ ເບິ່ງເດີ ເພາະວ່າຄັນເອົາສັງກະສີຂອງແທ້ນະ ແນ່ນອນແລ້ວ ຄັນຊິເອົາຕົວ 40 ພັນ ບໍ່ພໍເທົ່າໃດ. ແມ່ນ. ເອົາຂອງແທ້ກໍ ເອົາຕົວໜາໆຊະ. ຂອງແທ້ 95 ພັນ ຄູນ 20 ລ້ານເກົ້າ. ລ້ານເກົ້າແສນ. ແມ່ນ ລ້ານເກົ້າ. ໂອເຄ ຄັນຊັ້ນວ່າຕອນນີ້ນີ້ ເຮົາຕ້ອງເອົາສັງກະສີກັບໄມ້ມາກ່ອນເລີຍ ສັງກະສີກັບໄມ້ ແລ້ວກໍວົງໄປ ແລ້ວກໍໄມ້ນີ້ ແລ້ວກໍໄມ້ແປ້ນອີກ ຫັ້ນ. ເອີ ໄມ້ແປ້ນ ໄມ້ແປ້ນ ປານລົມ ປານລົມເດີ ກັບໄມ້ ສຳລັບໄມ້ຕົວຊິຂັດຈັ່ງຊີ້ນີ້ ຄິດວ່ານະ ຄັນຕົວນີ້ຍັງໃຊ້ໄດ້ກໍເອົາຕົວນີ້ມາໃຊ້ ແຕ່ວ່າເວລາແອ້ມ ຢາກໃຫ້ຄືນີ້ໆ ມັນຕິດຈັ່ງຊີ້ນະ ເຮົາກໍເອົາໄມ້ມາໃສ່ເລີຍ ບ່ອນຂໍ້ຕໍ່ເນາະ. ເອົາປູນໃສ່ກໍໄດ້. ໂອ້ຍ ຄວາມໝາຍຄືໃຫ້ມັນເປັນແບບນີ້ຫັ້ນນະ ບ່ອນໃດມັນຂໍ້ຕໍ່ໃຫ້ມີໄມ້ແບບນີ້ມາໃສ່. ຂຶ້ນເທິງຫັ້ນແຫຼະ ມີແຕ່ມ້າງຫັ້ນແຫຼະ ເອົາຂຶ້ນເທິງເບິດ ຂຶ້ນເທິງເບິດ. ໃຫ້ເພິ່ນເລີ່ມມ້າງເລີຍ ໃຫ້ພໍ່ກັບນ້ອງວານ ມ້າງຕົວນີ້ກ່ອນໂລດ ນອກຊານນີ້ ຕົວນີ້ມ້າງເລີຍ. ບາງທີເງິນເຫຼືອຊື້ລູກຕິ່ງກໍມີ. ແຕ່ບໍ່ມີກໍເອົາພວກນີ້ແຫຼະມາໃສ່. ແມ່ນ ເຮັດເອງ ລູກຕິ່ງ ລູກຕິ່ງ ລູກຕິ່ງແຕ່ງ. ໂອເຄ ເອົາດຳເນີນເລີຍ ມ້າງເລີຍ ຕົວນີ້. ໃຫ້ເຂົາເຈົ້າພັກຜ່ອນກ່ອນ ຫາກໍກິນເຂົ້າແລ້ວ. ສະບາຍດີເດີພໍ່ເດີ ນະ ເພິ່ນບໍ່ໄດ້ຟັງຕອນເຮົາເວົ້າເນາະ ມີແຕ່ວ່າມ້າງໄປເດີ ມ້າງແນວໃດກໍໄດ້ ໃຫ້ມັນ ບໍ່ໃຫ້ມັນແຕກກັນນະ. ເສຍດາຍ ເພາະວ່າບາງເທື່ອວ່າຍັງໄດ້ໃຊ້ເປັນເພດານບໍ່ ມັນຮ້ອນຫັ້ນນະ. ຕົວນີ້ ເພາະວ່າພວກລູກຈະຊື້ໃໝ່ແລ້ວ ຕົວນີ້ຈະແອ້ມແບບແນວໃໝ່ ຄືຢູ່ນີ້ບໍ່ໄດ້ແອ້ມເດ້ ຢູ່ນີ້ເຮັດເປັນນອກຊານ. ສະບາຍ ພັກຜ່ອນຢູ່ນີ້ແຫຼະກາງເວັນ. ເປັນນອກຊານເດ້. ຫຼືວ່າບໍ່ມັກບໍ່? ບໍ່ໃຫ້ມັນມືດ ຫຼືວ່າເຮົາ ແມ່ນຢູ່ພວກລູກວ່າເຮັດນອກຊານ ແຕ່ຢ້ານເຈົ້າຂອງວ່າບໍ່ມັກ ແອ້ມໝົດເລີຍ. ນອກຊານກໍໄດ້ ເປັນຫຍັງເນາະ ນອກຊານກໍມ່ວນ ມ່ວນເຮັດຊານ. ເຮັດແນວໃດກໍໄດ້ ຢາກໃຫ້ເຮັດມັນງາມຫັ້ນນະ ເຮົາກໍຢາກເຮັດມັນງາມຫັ້ນນະ. ເອີ ແນວໃດງາມໃນຫູໃນຕາ ເນາະ ກໍເຮັດເອົາ ແມ່ກໍດີໃຈ ແມ່ກໍຈັກຊິວ່າ ຊິບໍ່ງາມ ໄມ້ ຕົວໃດ? ໄມ້ມັນໂດ ໄມ້ອັນນີ້ບໍ່? ບໍ່ ຕົວນີ້ບໍ່ບັນຫາ ບາງທີເຮົາຊິຊື້ລູກຕິ່ງກໍມີ ຄັນເງິນເຫຼືອ. ເອີ ຂອງລູກຊິຊື້ລູກຕິ່ງໃຫ້ ຄັນເງິນເຫຼືອ. ເຮັດຫ້າງແບບນີ້ນະ ບໍ່ຕ້ອງເຮັດແບບນີ້. ແມ່ນ ນີ້ ແບບນີ້ຄັກກວ່າ. ເຮັດແບບນີ້ເອົາ. ນີ້ ຫ້າງສ່ຳນີ້ມັນກໍບໍ່ໄດ້ເປັນຫຍັງເດ້. ເອີ ຢູ່ໃນ ເປັນຫຍັງ ຢູ່ນອກ ຢູ່ນອກກໍໄດ້ ຢູ່ນອກ. ເນາະ ນີ້ ຄືຈັ່ງຊີ້ ເຫັນບໍ່? ຫ້າງຈັ່ງຊີ້ ແຕ່ວ່າມັນບໍ່ແໜ້ນອີກ. ມັນບໍ່ແໜ້ນ ບໍ່ແໜ້ນ. ມັນຢູ່ນອກບໍ່ທີ່ບໍ່ໄດ້ ເພາະວ່າມັນຢູ່ນອກ. ຕົວນີ້ມັນແປ້ນຈ້າງເດ້. ແມ່ນເພິ່ນໄດ້ໄມ້ 4 ແມັດ ສ່ຳ 60 ໄປກ່ອນ. ໂອເຄ ໄປລົງລຸ່ມ ມັນຢາກຮ້ອນແດ່ຢູ່ນີ້. ໄປ ນ້ອງວັນໃຈ ລົງໄປຄຸຍຢູ່ລຸ່ມ. ຮ້ອນ. ນີ້ ປະຕູນຄືຈັ່ງຊີ້ ຕົວນີ້ມັນຕ້ອງຂັດເລີຍ ນີ້ ຕ້ອງມີໄມ້ເສັ້ນອີກ ຊື້ມານີ້. ຊິໃຫ້ພໍ່ແມ່ມ້າງຕົວໃດກ່ອນ? ນີ້ ໂຕເຮືອນ ເຮືອນຄົວ. ຢ້ານວ່າມ້າງແລ້ວແອ້ມບໍ່ທັນ ເອົາມາຕົວນີ້ ເນາະ ຫຼຸດຕົ້ນທຶນຈາກພໍ່ອຽມ. ແມ່ນ ຫຼຸດຕົ້ນທຶນຈາກພໍ່ອຽມ ພໍ່ອຽມຈາກທີ່ຫົກ ຈຸດປະສົງຂອງຜູ້ໃຫຍ່ເພິ່ນຄືຫົກວົງ ຫົກວົງນີ້ ບັດເຮົາມາເບິ່ງຕົວຈິງນີ້ບໍ່ຮອດ ເບິ່ງຕົວຈິງ ເພາະວ່າເອົາອັນນີ້ອອກ ເອົາອັນນີ້ເປັນນອກຊານ ແລ້ວກະແນ່ນອນ ພໍ່ອຽມຈະຢູ່ນີ້ໜຶ່ງ ສວຍງາມອີກ. ໜຶ່ງ ແລ້ວກໍສອງ ເອີຍ ໜຶ່ງ ສອງ ສາມ ສີ່ ສີ່ ສີ່ວົງ. ທາງເຮືອນຄົວກໍເຮັດຄືນ້ອງສາລີເອົາ. ພໍດີທາງເຮືອນຄົວເຮັດຄືນ້ອງສາລີເອົາ ຈັ່ງຊີ້. ແຕ່ຄັນຊິໄປສ້າງກໍມີແຕ່ວົງກົບໄມ້. ແມ່ນ ແລ້ວກໍໄມ້ໃນຕາມບ່າວຕູນຄິດເດີ ຕອນນີ້ໄມ້ທີ່ຈະສ້າງໃນຕາມບ່າວຕູນເບິ່ງຕົວຈິງຫັ້ນ ໄມ້ 18 ໄມ້ 18 ນີ້ປະມານຢູ່ໝ່ອງ 80 ໂຕ 80 ໂຕ ແລ້ວກໍໄມ້ແປ້ນ ໄມ້ແປ້ນ ເພາະວ່າຫຍັງ ເພາະວ່າຊິໃສ່ປານລົມເນາະ ໄມ້ແປ້ນປະມານໝ່ອງສີ່ ໜຶ່ງ ສອງ ສາມ ສີ່ ໂອເຄ ໄດ້ ສີ່ແຜ່ນ ໄມ້ແປ້ນສີ່ແຜ່ນ ທີ່ຫຼັກໆຕອນນີ້ໄດ໋ ໄມ້ແປ້ນສີ່ແຜ່ນ ໄມ້ເສັ້ນ 18 80 ຄິດວ່າພໍບໍ່? ໜ້າຈະບໍ່ພໍ ແຕ່ວ່າກໍປະມານເອົາແລ້ວ ແລ້ວກໍວົງກົບມາເລີຍ ຈັກໜ້ອຍ. ແມ່ນ ວົງກົບຈະນຳມາກ່ອນເລີຍ. ບານນຳຫຼັງບໍ່? ບານນຳຫຼັງກໍໄດ້. ດຽວເຮົາຊື້ອັນອື່ນແລ້ວກ່ອນ ແລ້ວຈຶ່ງເບິ່ງວ່າເງິນເຫຼືອສ່ຳໃດ ຈຶ່ງຊື້ບານມາ ສ່ຳທີ່ເງິນເບິດຫັ້ນນະ ແລ້ວກໍເຮົາຈຶ່ງຮູ້ລົມກັບຜູ້ໃຫຍ່ເພິ່ນຫັ້ນນະ. ໄດ້ ໄດ້. ປະມານນັ້ນແຫຼະ ແລ້ວວິທີການແອ້ມແບບນີ້ ກໍຄືໄມ້ຢ່າງທີ່ບ່າວເຈັບຖ່າຍເມື່ອກີ້ນັ້ນແຫຼະ ມັນມອດຈອດເບິດ ມັນຕ້ອງໄດ້ມ້າງເບິດເລີຍ. ແຕ່ໄມ້ດ້ານລ່າງເດ້ ດ້ານລ່າງເຂື່ອນ. ເອີ ໄມ້ດ້ານລ່າງເຮົາກໍຍັງບໍ່ທັນໄດ້ໄລ່ ປະມານສາມສີ່ໂຕ ກໍມາໃສ່ ຂັດໃສ່ແທນຕົວໃໝ່ ແລ້ວກໍສັງກະສີ 20 ແຜ່ນ. 20 ແຜ່ນ. ເບິ່ງ 20 ເອີຍ ດຽວໆ 22 ເຜື່ອໄວ້ ກັບລົບຫັ້ນເດ້. ອໍ 22 ສັງກະສີ 22 ແຜ່ນ ໝົດສ່ຳນັ້ນ. ດຽວຊິເບິ່ງກ່ອນວ່າມັນປະມານຈັກລ້ານເບິດ ເບິ່ງ ບ່າວເຈັບເອົາ ຫຼາຍ ໂຕໜຶ່ງ 80 ໜໍ່ໄມ້ແດງ ແຕ່ວ່າ ແມ່ນ ມີບໍ່ ໄມ້ໜໍ່ໄມ້ແດງຕອນນີ້? ໂທຫາແລ້ວ ເພິ່ນວ່າມີ ແຕ່ບໍ່ຮູ້ວ່າພໍຫຼືບໍ່ພໍ ແຕ່ເພິ່ນວ່າມີ ເພາະວ່າມື້ວານນີ້ບ່າວຕູນບໍ່ສາມາດລະບຸໄດ້ຈຳນວນນະນະ ບໍ່ສາມາດລະບຸຈຳນວນໄດ້ວ່າຈັກໂຕຈັກໂຕ. ເຮົາສົມມຸດວ່າເດີ ສົມມຸດວ່າໄມ້ເສັ້ນ 48 80 ແລ້ວກໍໄມ້ແປ້ນສີ່ ຄູນ 80 620,000 ແລ້ວ 620,000 ເທົ່າໃດ 620,000? ມັນຊິບວກກັນ ແລ້ວກໍຊິເບິ່ງງົບເຮົາຫັ້ນນະ ມັນພໍບໍ່? ສົມມຸດວ່ານະ ແຈ້ງບໍ່? ໂອ້ ເອີຍ ແຈ້ງ ແລ້ວກະສັງກະສີ ສັງກະສີນີ້ກໍ 2,090,000 ບວກ 2090 ອັນນີ້ຄືສັງກະສີ ທີ່ຫຼັກ ໆ ວົງກົບ ວົງກົບ ເອົາແຕ່ວົງກົບກ່ອນ. ວົງກົບເທົ່າໃດ ເຮົາຖາມມື້ນັ້ນ? ວົງໃຫຍ່ 700,000 750,000 ວົງໃຫຍ່ 750,000 750 ຄູນສາມ 2250 2250 ນີ້ສະເພາະວົງໃຫຍ່ ບໍ່ ເຮົາສາມ ສາມບໍ່? ເອີ ສາມ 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 ວົງນ້ອຍນີ້ເທົ່າໃດເນາະ? ມີ 340,000 340,000 ວົງບໍ່ຫັ້ນ ຫຼືວ່າບານ? ບານ ບານ ເຮົາຖາມບານ ໄປຖາມອັນນັ້ນບານ ບານ ແຕ່ວ່າໄລ່ຕົວນີ້ກ່ອນ ເທົ່າໃດລະ? 11 ລ້ານ. ນີ້ກັບວົງໄດ້ 11 ລ້ານ. ໂອ້ໂທ້ ເອົາໄປເບິ່ງ ຊິລົບອອກຕົວນີ້ກ່ອນ ຊິລົບອອກກໍວົງກ່ອນເມື່ອກີ້ນີ້ 8 ລ້ານເດ້ ສະເພາະສັງກະສີກັບໄມ້ ສັງກະສີກັບໄມ້. ເງິນເຮົາແຫຼະ ໄປໄລ່ເງິນເຮົາຄືນ ວ່າເຮົາມີເງິນເທົ່າໃດ. ແມ່ນ ເຮົາຊິຊື້ຕົວໃດກ່ອນ? ຄິດວ່າຕອນນີ້ຊິມ້າງເບິດເລີຍບໍ່? ໄມ້ນີ້ຊິມ້າງເບິດເລີຍບໍ່ ຫຼືວ່າຈັ່ງໃດ? ຕົວໃດເຮັດທັນກ່ອນ ເອົາຕອນນັ້ນກ່ອນ ແລ້ວກໍໄປເອົາອ້າຍນ້ອຍມາໃຫ້ໄດ້ ມາເຮັດຊ່ອຍ ມື້ນີ້ມາມ້າງຊ່ອຍ. ແຕ່ວ່າຕອນນີ້ ແລ້ວຈຶ່ງວ່າຊັ້ນ ໄປຮັບອ້າຍນ້ອຍມາ ແລ້ວກໍແນະນຳເພິ່ນເຮັດແບບນີ້ແບບນີ້ ເພິ່ນກໍໜ້າຈະຮູ້ເຮັດ ເພາະວ່າເຮືອນເພິ່ນ ເພິ່ນເຮັດເອງ. ແມ່ ແຕ່ຍັງສັ້ນເດີ ນ້ອງນ້ຳຫວານເດີ ເງິນມື້ນີ້ກໍເຮົາໄປຮັບເອົາເງິນເທົ່າໃດ? 400 400 ຫຼຽນ 8 ລ້ານປາຍ 8 ລ້ານປາຍ ລວມ 11 ລ້ານ. ໂດຍ 11 ລ້ານແລ້ວ ລວມ 11 ລ້ານ. ບໍ່ຮູ້ ຖ້າບໍ່ພໍເທົ່າໃດກໍໄດ້ວ່າກັນອີກ ຖ້າເຮົາຊື້ບໍ່ພໍ ເພາະວ່າທາງຜູ້ໃຫຍ່ເພິ່ນກໍຢາກໂອນເງິນຫຼາຍ ແຕ່ເນື່ອງຈາກເຮົາກໍຢ້ານເງິນມັນເສຍຫັ້ນນະ. ແມ່ນ ເຮົາກໍເອົາເທື່ອລະໜ້ອຍເອົາ ແຕ່ຖ້າເບິ່ງວ່າມັນບໍ່ພໍຕົວໃດຕົວໃດຈຶ່ງວ່າກັນ. ແຕ່ຈັ່ງຊັ້ນລະ ນ້ອງນ້ຳຫວານເອີຍ ໃຫ້ໄມ້ໃຫ້ນ້ອງເພິ່ນ ຂອບຄຸນຂອບຄຸນເພິ່ນເດີ ແລ້ວກໍໃຫ້ນ້ອງນ້ຳຫວານ ຂອບອົກຂອບໃຈ ຂອບບຸນຂອບຄຸນອ້າຍເຄນນີ້ເພິ່ນ ທີ່ຫັ້ນແຫຼະ ເມດຕາສົງສານຊ່ອຍນ້ອງ. ທາງເຮົາກໍບໍ່ຄິດບໍ່ຝັນວ່າອ້າຍເພິ່ນຊິມາຊ່ອຍ ແຕ່ວ່າອ້າຍເພິ່ນກໍມາຊ່ອຍ. ປະນົມມື ແລ້ວກໍຂອບອົກຂອບໃຈ. ຂໍຂອບອົກຂອບ ໄດ້ ອ້າຍເຄນນີ້. ຂໍຂອບອົກຂອບໃຈເນາະ ທາງອ້າຍເຄນນີ້ເນາະ ຫຼາຍໆ ທີ່ເມດຕາສົງສານ ແລ້ວກະກະລຸນາໃຫ້ນ້ອງເນາະ ກະສ່ຳວ່າໃຫ້ນ້ອງໄດ້ມີເຮືອນຫຼັງໃໝ່ໄດ້ຢູ່. ຂອບຄຸນ ຂອບຄຸນຫຼາຍໆ ທີ່ເມດຕາອີດູຕົນນ້ອງ. ຂໍໃຫ້ອ້າຍເພິ່ນລ່ຳລວຍຂຶ້ນ ສຸຂະພາບແຂງແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ມີແຕ່ສິ່ງດີໆເຂົ້າຫາອ້າຍເພິ່ນເນາະ. ຂໍຂອບໃຈ. ສາທຸ ໄດ້ ເປັນຊັ້ນແຫຼະ. ເງິນກໍບໍ່ມອບກໍໄດ້ເນາະ ບໍ່ຕູນເນາະ ຈັກໜ້ອຍກໍມອບກໍເອົາຄືນອີກ. ແຕ່ແຈ້ງຈຳນວນ ແຕ່ແຈ້ງຈຳນວນ 400 ມື້ນີ້ 400 ຫຼຽນ ໄລ່ເອົາ ເຂົ້າໄປເບິ່ງເຣດເລີຍ ວ່າມື້ໃດມື້ໃດ ເທົ່າໃດເທົ່າໃດເດີ. ມີແຕ່ຈັ່ງຊັ້ນແຫຼະ ບໍ່ຕູນ ເດີນທາງໄປເຮົາ ໄປ ປີນລົດໄດ້ບໍ່ຢູ່ນີ້? ແຮງສະເພີກະເທີນ ໄດ້ຢູ່ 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 ໄປນີ້ ຖອຍນີ້ ໄປນີ້ ຖອຍນີ້ ໄດ້ຢູ່. ໄປ ບາດນີ້ມາ ນ້ອງນ້ຳຫວານ ໄປ. ໂອເຄ ພໍ່ພີ່ນ້ອງເນາະ ທາງທີມງານເຮົາກໍຂໍອະນຸຍາດເດີນທາງກ່ອນເນາະ ໄປຊື້ວົງກົບປະຕູໄມ້ຕ່າງໆ ແລ້ວກໍໄປເອົາໄອ້ນ້ອຍເນາະ. ກ່ອນອື່ນເບິດກໍກາບຂອບອົກຂອບໃຈ ຂອບບຸນຂອບຄຸນອ້າຍເຄນນີ້ເນາະ ທີ່ໄວ້ວາງໃຈທາງບ່າວຈິບ ແລ້ວກໍບ່າວຕູນ ເປັນສະພານບຸນໃນຄັ້ງນີ້ເນາະ. ຈັ່ງໃດກໍຂໍອວຍພອນໃຫ້ອ້າຍເພິ່ນ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເນາະ, ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ, ໃຫ້ມາເທົ່າໃດກໍຂໍໃຫ້ກັບຄືນສູ່ໄປຫາອ້າຍຮ້ອຍເທົ່າພັນເທົ່າ ສາທຸ. ເຈີກັນຄລິບໜ້າພີ່ນ້ອງເນາະ, ຝາກຕິດຕາມຊ່ອງບ່າວຕູນຕໍ່ເນາະ. ສຳລັບຄລິບນີ້ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ, ຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາໃຫ້ກຳລັງໃຈທາງທີມງານເຮົາຕະຫຼອດມາເດີ. ໄປ ບາດນີ້ເຈີກັນຄລິບໜ້າພີ່ນ້ອງ, ສຳລັບຄລິບນີ້ສະບາຍດີເດີ ໄປ ບາຍບາຍພີ່ນ້ອງ.